ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກະກ່ຽວຂ້ອງກັບສາຍການບິນຂອງ ສປປ ລາວ ເຮົາເນາະ, ເພາະວ່າໃນປັດຈຸບັນມີຫຼາຍໆຊ່ອງ ຫຼາຍໆສື່ທີ່ເຂົາເຈົ້າໄດ້ນຳສະເໜີອອກມາ ຫຼືວ່າໄດ້ໂພສອອກມາເນາະ, ກໍຄືວ່າສະໜາມບິນສາຍວຽງຈັນ-ຊຽງຂວາງຈະເປີດໃຫ້ບໍລິການແລ້ວເນາະ, ຫຼັງຈາກທີ່ປິດໃຫ້ບໍລິການມາເປັນເວລາ 7 ເດືອນທ່ານຜູ້ຊົມເນາະ, 6-7 ເດືອນປະມານນີ້. ກໍຄືວ່າມີການສ້ອມແປງເນາະ, ແຕ່ວ່າໃນປັດຈຸບັນກໍຄືວ່າຈະມີການເປີດໃຫ້ບໍລິການແລ້ວ ກໍຄືວັນທີ 1 ມິຖຸນາ ກໍຄືວັນທີ 1 ມື້ອື່ນນີ້ເນາະທ່ານຜູ້ຊົມ, ເພາະວ່າໃນເຮົາອັດຄລິບໃນມື້ນີ້ກໍເປັນວັນທີ 31 ແມ່ນບໍ່? ໃນມື້ອື່ນກໍເປັນວັນທີ 1 ແລ້ວ, ວັນທີ 1 ມິຖຸນາເນາະ, ກໍຄືຈະເປີດໃຫ້ບໍລິການແລ້ວທ່ານຜູ້ຊົມເນາະ. ອັນນີ້ຖືວ່າເປັນເລື່ອງທີ່ດີຂອງ ສປປ ລາວເນາະ, ສຳລັບຄົນໃດທີ່ຢູ່ຊຽງຂວາງ ຫຼືວ່າຢາກໄປວຽກໄປການ ຢາກໄປທ່ຽວຊຽງຂວາງ ກໍສາມາດເດີນທາງດ້ວຍສະໜາມບິນ ຫຼືວ່າເດີນທາງດ້ວຍສາຍການບິນລາວສະກາຍເວເນາະ, ເພາະວ່າຖ້າຫາກວ່າເຮົາຈະເດີນທາງດ້ວຍລົດນີ້ນະ ມັນຈະເຮັດໃຫ້ລຳບາກ ຫຼືວ່າລ່າຊ້າໃນການເດີນທາງ, ເພາະວ່າໃນປັດຈຸບັນນີ້ເສັ້ນທາງຢູ່ພາກເໜືອຂອງ ສປປ ລາວ ບໍ່ວ່າຈະເປັນຫຼວງພະບາງ ຫຼືວ່າຊຽງຂວາງຫຍັງຕ່າງໆ ຫຼືວ່າໄຊຍະບູລີຫຍັງຕ່າງໆເນາະ, ເສັ້ນທາງຖືວ່າມີຄວາມເປ່ເພຫຼາຍທ່ານຜູ້ຊົມເນາະ. ຖືວ່າການທີ່ຈະເອົາລົດໄປນີ້ມັນມີຄວາມຫຍຸ້ງຍາກ ແລ້ວກະມີອັນຕະລາຍເນາະ, ມີຄວາມອັນຕະລາຍທີ່ອາດຈະເກີດຂຶ້ນໄດ້ທຸກເມື່ອ ເພາະວ່າເສັ້ນທາງມັນເປື້ອນເປ່ເພຫຼາຍທ່ານຜູ້ຊົມເນາະ, ເພາະວ່າລົດບັນທຸກທ່ຽວຕະຫຼອດແນວນີ້ນະ ກໍເຮັດໃຫ້ເສັ້ນທາງເກີດຄວາມເປ່ເພໄດ້ງ່າຍເນາະ. ທາງທີ່ດີ ຖ້າຫາກວ່າຜູ້ໃດຢາກໄປທ່ຽວເນາະ ເດີນທາງໂດຍສາຍການບິນມັນຈະສະດວກສະບາຍຫຼາຍກວ່າ ແລະ ອີກຢ່າງມັນກໍປະຢັດເວລາໃນການເດີນທາງດ້ວຍເນາະທ່ານຜູ້ຊົມ. ໄປທ່ຽວຢູ່ໃນພາກເໜືອຂອງ ສປປ ລາວ ຢ່າງເຊັ່ນຊຽງຂວາງ ກໍເປັນບ້ານເກີດຂອງຂ້າພະເຈົ້າເອງເນາະທ່ານຜູ້ຊົມ, ຖືວ່າມີບ່ອນທ່ອງທ່ຽວຫຼາຍຢ່າງ ບໍ່ວ່າຈະເປັນທົ່ງໄຫຫີນ ຫຼືວ່າບໍ່ນ້ຳອຸ່ນທ່ານຜູ້ຊົມເນາະ, ແລ້ວກໍປະຫວັດຕິສາດຕ່າງໆ ບໍ່ວ່າຈະເປັນຖ້ຳປິວຫຍັງຕ່າງໆເນາະ, ເປັນປະຫວັດຕິສາດຂອງສັງຄົມເນາະ, ປະຫວັດສາດທີ່ມັນເກີດຂຶ້ນຫັ້ນນະເນາະ, ມີສິ່ງທີ່ເປັນປະຫວັດສາດຫຼາຍ, ຈັ່ງໃດກໍໄປທ່ຽວຊົມກັນໄດ້ເນາະທ່ານຜູ້ຊົມ. ແລະ ໃນມື້ນີ້ເຮົາມາເບິ່ງກ່ອນວ່າ ຍ້ອນກັບໄປໃນອະດີດທ່ານຜູ້ຊົມ ທີ່ວ່າມີແຈ້ງການອອກມາ ມີການປິດສະໜາມບິນຊຽງຂວາງເນາະທ່ານຜູ້ຊົມເນາະ, ຖືວ່າປິດ ມີການປັບປຸງ, ເຊິ່ງແຈ້ງການທີ່ເຂົາໄດ້ອອກຕັ້ງແຕ່ວັນທີ 30 ມິຖຸນາເນາະ, ເຊິ່ງເຂົາເຈົ້າໄດ້ອອກແຈ້ງການແບບນີ້ທ່ານຜູ້ຊົມ, ບໍລິສັດລັດວິສາຫະກິດລາວເດີນອາກາດ ອອກແຈ້ງການເລກທີ 566/ລດອ ຫຼືວ່າລາວເດີນອາກາດນັ້ນແຫຼະເນາະ, ນະຄອນຫຼວງວຽງຈັນ ລົງວັນທີ 30 ຕຸລາ 2024 ທ່ານຜູ້ຊົມ. ແຈ້ງການເຖິງບັນດາລູກຄ້າສາຍການບິນລາວສະກາຍເວ ແຂວງນະຄອນຫຼວງວຽງຈັນ, ຕົວແທນຈ່າຍປີ້ເຮືອບິນ ແລະ ບັນດາພະແນກການຂອງບໍລິສັດວິສາຫະກິດລາວເດີນອາກາດທີ່ນັບຖື ເລື່ອງຢຸດໃຫ້ບໍລິການຖ້ຽວບິນວຽງຈັນ-ຊຽງຂວາງ, ຊຽງຂວາງ-ວຽງຈັນເນາະ, ຖ້ຽວບິນ LK 212 213 ຊົ່ວຄາວເນາະ, ກໍຄືວ່າປິດໃຫ້ບໍລິການຊົ່ວຄາວ ນັບຕັ້ງແຕ່ວັນທີ 1 ຕຸລາ 2024 ຈົນເຖິງວັນທີ 31 ພຶດສະພາ 2025 ກໍຄືມື້ນີ້ທ່ານຜູ້ຊົມ, ມື້ເຮົາອັດຄລິບນີ້ແຫຼະເນາະ, ກໍຄືວ່າຈະມີການປິດຮອດມື້ເຮົາອັດຄລິບນີ້ ແລະ ມື້ອື່ນເປັນຕົ້ນໄປ ກໍຄືວັນທີ 1 ມິຖຸນາ ຈະເປີດໃຫ້ບໍລິການແລ້ວທ່ານຜູ້ຊົມ. ອີງຕາມແຈ້ງການຂອງກະຊວງປ້ອງກັນປະເທດ, ກອງບັນຊາການທະຫານອາກາດ, ຫ້ອງການ ກທອ ຫຼືວ່າກອງທັບອາກາດນັ້ນແຫຼະທ່ານຜູ້ຊົມເນາະ, ສະບັບເລກທີ 370/ຫກທອ ລົງວັນທີ 23 ເດືອນ 7 2024 ທ່ານຜູ້ຊົມ. ຜູ້ອຳນວຍການບໍລິສັດລັດວິສາຫະກິດລາວເດີນອາກາດ ຂໍຖືເປັນກຽດແຈ້ງໃຫ້ຊາບວ່າເນາະ, ຖ້ຽວບິນສາຍການບິນລາວສະກາຍເວ ເຊັ່ນ ຖ້ຽວບິນວຽງຈັນ-ຊຽງຂວາງ, ຊຽງຂວາງ-ວຽງຈັນເນາະ, ຈະຢຸດໃຫ້ບໍລິການຊົ່ວຄາວແກ່ລູກຄ້າ ເລີ່ມຕັ້ງແຕ່ວັນທີ 1 ຕຸລາ 2024 ຈົນເຖິງວັນທີ 31 ພຶດສະພາ 2025 ເຊິ່ງເປັນໄລຍະເວລາ 243 ວັນ. ໃນໂອກາດນີ້ ສາຍການບິນລາວສະກາຍເວ ຂໍແຈ້ງຄວາມຮູ້ບຸນຄຸນເປັນຢ່າງຍິ່ງ ແລະ ຂອບໃຈເປັນຢ່າງສູງມາເຖິງລູກຄ້າ, ການຈັດຕັ້ງຂັ້ນເທິງທຸກພາກສ່ວນເນາະ ທີ່ໃຫ້ການສະໜັບສະໜູນສາຍການບິນລາວສະກາຍເວດ້ວຍດີຕະຫຼອດມາ. ດັ່ງນັ້ນ ຈຶ່ງແຈ້ງມາຍັງພາກສ່ວນທີ່ກ່ຽວຂ້ອງເພື່ອຮັບຊາບເນາະ, ກໍຄືວ່າແຈ້ງໃຫ້ພາກສ່ວນທີ່ກ່ຽວຂ້ອງເພື່ອຮັບຊາບກ່ຽວກັບການຢຸດໃຫ້ບໍລິການຊົ່ວຄາວກ່ຽວກັບສາຍການບິນລາວສະກາຍເວເນາະ. ອັນນີ້ກໍຖືວ່າເປັນປິດປັບປຸງຫຍັງຕ່າງໆແຫຼະທ່ານຜູ້ຊົມ, ແຕ່ວ່າໃນປັດຈຸບັນກໍຖືວ່າມີການເປີດໃຫ້ບໍລິການແລ້ວ. ອັນນີ້ກໍຖືວ່າເປັນເລື່ອງທີ່ດີຫຼາຍເນາະທ່ານຜູ້ຊົມ. ຈັ່ງໃດກໍໄປອຸດໜູນໄດ້ເນາະທ່ານຜູ້ຊົມ, ຖືວ່າມີການເປີດໃຫ້ບໍລິການແລ້ວ, ຢາກໄປທ່ຽວຫຍັງຕ່າງໆກໍສະດວກສະບາຍ, ເພາະວ່າເດີນທາງດ້ວຍເຄື່ອງບິນມັນໃຊ້ໄລຍະເວລາບໍ່ພໍເທົ່າໃດຊົ່ວໂມງເທົ່ານັ້ນເນາະທ່ານຜູ້ຊົມ. ອັນນີ້ກໍເປັນເລື່ອງທີ່ດີຫຼາຍ, ກໍໄປໃຊ້ບໍລິການກັນແດ່. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ, ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.